ອັນນີ້ກໍຈະເປັນຕົວຂອງພະທາດອິງຮັ່ງເນາະທ່ານຜູ້ຊົມ ຢູ່ທີ່ແຂວງສະຫວັນນະເຂດທ່ານຜູ້ຊົມ. ອັນນີ້ຈະເປັນຮູບຮັກແບບທຳມະຊາດເນາະທ່ານຜູ້ຊົມເນາະ ຈະບໍ່ໃຫ້ທາສີເດີທ່ານຜູ້ຊົມເດີ. ນີ້ເຮົາກໍມາກັບຄອບຄົວທ່ານຜູ້ຊົມ ເຮົາກໍຈະມີດອກໄມ້ທູບທຽນທ່ານຜູ້ຊົມເນາະ ເພື່ອຈະມາໄຫວ້ພະທາດອິງຮັ່ງ ຂໍໂຊກຂໍລາບຂໍໄຊເນາະທ່ານຜູ້ຊົມເນາະ. ເຮົາກໍເດີນທາງມາກັບພໍ່ແມ່ທ່ານຜູ້ຊົມ. ນີ້ທ່ານຜູ້ຊົມ ກໍຈະມີໝາກອັນນີ້ນຳທ່ານຜູ້ຊົມເນາະ ແຕ່ຜູ້ໃດຢູ່ແຂວງສະຫວັນກໍໜ້າຈະຮູ້ເນາະ ເຮົາບໍ່ຮູ້ເນາະ ເຫັນແບບຕົ້ນສະໄຕແບບຕົ້ນອັນນັ້ນ ຕົ້ນຕານທ່ານຜູ້ຊົມ. ກະສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ມື້ນີ້ຢູ່ກັບຊ່ອງຢູທູບຕັກທະແຂກ. ກ່ອນອື່ນເບິດກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ທາງຊ່ອງຢູທູບຕັກທະແຂກແດ່ເດີ. ໃນມື້ນີ້ຕັກປ່ຽນບັນຍາກາດເນາະ ພາມາທ່ຽວມາຊົມມາເບິ່ງບຸນນະມັດສະການພະທາດອິງຮັ່ງເນາະ ຫຼືວ່າບຸນໃສ່ບາດເນາະທ່ານຜູ້ຊົມເນາະ ເພິ່ນຈະເຮັດທຸກໆປີເນາະທ່ານຜູ້ຊົມເນາະ. ເດືອນ 12 ເນາະທ່ານຜູ້ຊົມ ເພິ່ນຈະເຮັດບຸນພະທາດອິງຮັ່ງທ່ານຜູ້ຊົມ ທຸກໆປີເນາະທ່ານຜູ້ຊົມເນາະ. ອັນນີ້ກໍຄືພໍ່ແມ່ປະຊາຊົນເນາະ ມາຈາກຕ່າງເມືອງຕ່າງແຂວງຕ່າງບ້ານເນາະ ເພິ່ນກໍຈະມາໃສ່ບາດເນາະທ່ານຜູ້ຊົມເນາະ. ເພິ່ນກໍເຮັດ ນີ້ກໍຄືປະຊາຊົນນະທ່ານຜູ້ຊົມເນາະ ຫຼັ່ງໄຫຼພາກັນມາເອົາບຸນເອົາສິນກິນທານຕາມຊາວພຸດສາສະໜາຂອງເຮົາຫັ້ນແຫຼະທ່ານຜູ້ຊົມ. ນີ້ເນາະ ເພິ່ນກໍເຮັດບ່ອນໃສ່ບາດເນາະ ກໍຈະເຮັດບ່ອນໃສ່ບາດອ້ອມຕົວທາດ ແລ້ວກໍນີ້ເນາະ ອັນນີ້ຈະເປັນອ້ອມທາດທ່ານຜູ້ຊົມ. ທາດອິງຮັ່ງນີ້ກໍທາງໃນຫັ້ນທ່ານຜູ້ຊົມ ເພິ່ນຈະເຮັດເປັນແບບທີ່ກັ້ນໄວ້ເນາະ ກໍຜູ້ຍິງກໍບໍ່ສາມາດເຂົ້າໄດ້ທ່ານຜູ້ຊົມເນາະ ກໍໃຫ້ແຕ່ຜູ້ຊາຍເນາະທ່ານຜູ້ຊົມເນາະ. ຜູ້ຍິງເຂົ້າໄປຈະຫ້າມເດັດຂາດເລີຍທ່ານຜູ້ຊົມ ໄດ້ຢູ່ແຕ່ເຂດນອກມັນ ເຂດໃນຫັ້ນມີແຕ່ຜູ້ຊາຍທ່ານຜູ້ຊົມ. ຜູ້ຊາຍເຮົາສາມາດເອົາທູບເອົາທຽນເນາະ ຍ່າງເຂົ້າໄປໄຫວ້ເນາະ ແລ້ວກໍໝາກກ້ວຍສ່ວນຫຼາຍເນາະ. ຂ້ອຍເຫັນກໍສ່ວນຫຼາຍເພິ່ນກໍມາໄຫວ້ສັກກາລະບູຊາ ກໍມີໝາກກ້ວຍ ມີນ້ຳ ມີຫຍັງທ່ານຜູ້ຊົມ ເພາະວ່າຈະໃຫ້ທຸກສິ່ງເນາະທີ່ເຮົາຂໍໄປ ມັນຈະເປັນເລື່ອງແບບສະບາຍນະ ເລື່ອງກ້ວຍໆນະທ່ານຜູ້ຊົມເນາະ. ຜູ້ຍິງເຮົາກໍໄດ້ ເຮົາຈະໄດ້ຢູ່ທາງນອກເນາະ ແລ້ວກະເຮົາຈະເຂົ້າມາໃນເຂດວັດນີ້ກໍຕ້ອງໄດ້ນຸ່ງສິ້ນນະທ່ານຜູ້ຊົມເນາະ ຖ້ານຸ່ງສົ້ງກໍບໍ່ໄດ້ໃຫ້ເຂົ້າເນາະ. ອັນນີ້ເບິ່ງເລີຍທ່ານຜູ້ຊົມ ສິລະປະຊາວອິນດູທ່ານຜູ້ຊົມ ອິນດູສະໄໝບູຮານແຕ່ກີ້ເຂົ້າມາມີບົດບາດສຳຄັນເນາະ ກໍເລີຍມາເຮັດ. ອັນນີ້ກໍເປັນທາງຄອບຄົວເຮົາທ່ານຜູ້ຊົມ ເຮົາກໍມາກັບພໍ່ແມ່ເຮົາເນາະ ອອກມາຈາກທ່າແຂກທ່ານຜູ້ຊົມ ອອກມາແຕ່ເດິກເນາະ ກໍພໍດີ 7 ໂມງທ່ານຜູ້ຊົມ 7 ໂມງ 8 ໂມງ ເຮົາກໍຮອດພະທາດອິງຮັ່ງຢູ່ທີ່ແຂວງສະຫວັນນະເຂດທ່ານຜູ້ຊົມ. ບັນຍາກາດມາກໍສະບາຍຢູ່ ທາງກໍດີທ່ານຜູ້ຊົມ. ອັນນີ້ເຮົາກໍທຸກຄົນກໍມາ ຕ່າງບ້ານຕ່າງເມືອງກໍມາໃສ່ບາດທ່ານຜູ້ຊົມ. ໃສ່ບາດກະເພິ່ນຈັດແຈງດີທ່ານຜູ້ຊົມ ເພາະວ່າບໍ່ໄດ້ແອອັດເລີຍທ່ານຜູ້ຊົມ ເພາະວ່າເພິ່ນຈະເຮັດປະບາດໄວ້ຫຼາຍເນາະ ຕັ້ງແຕ່ທາງເຂົ້າເລີຍເນາະ ອ້ອມໄປທຸກທິດເລີຍທ່ານຜູ້ຊົມ ຫົກທິດເລີຍ ອ້ອມຫົກທິດ ເຮົາກະສາມາດໃສ່ໄດ້ແບບສະບາຍເນາະ ບໍ່ແຍ່ກັນ. ນີ້ທ່ານຜູ້ຊົມ ຜູ້ຍິງກະນຸ່ງສິ້ນໄໝເສື້ອໄໝ ຜູ້ຊາຍກະນຸ່ງສົ້ງ ແລ້ວກະເສື້ອໄໝ ມີແພພາດບ່າເນາະ. ອັນນີ້ກໍຄືເອກະລັກຂອງຄວາມເປັນລາວເຮົາທ່ານຜູ້ຊົມ ນີ້ເນາະ ກໍມີຂັນໝາກເບັງ ດອກໄມ້ ທູບທຽນທ່ານຜູ້ຊົມ. ບັນຍາກາດໃນວັດນີ້ກໍບໍ່ໃຫ້ຖິ້ມຂີ້ເຫຍື້ອເນາະທ່ານຜູ້ຊົມ ເພິ່ນກໍຮັກສາຄວາມສະອາດໄດ້ດີທ່ານຜູ້ຊົມ. ແມ່ເຖົ້າວັນນີ້ເພິ່ນກໍວ່າ ອ້າວ ວ່າຖ່າຍວິດີໂອວ່າ ລາວກໍຕົກໃຈເນາະ ລາວວ່າຢ້ານລາວບັງເນາະ. ນີ້ເນາະທ່ານຜູ້ຊົມ ບັນຍາກາດແບບຕອນເຊົ້າໆເລີຍນະທ່ານຜູ້ຊົມນະ. ເຮົາກໍຫາມາຄັ້ງແລກທ່ານຜູ້ຊົມ ພະທາດອິງຮັ່ງເນາະ. ກ່ອນເພິ່ນຈັ່ງໃສ່ຊື່ພະທາດອິງຮັ່ງເນາະ ກໍຄືພະພຸດທະເຈົ້ານະທ່ານຜູ້ຊົມເນາະ ໄດ້ມາເດີນມາ ແມ່ນບໍ່ ພະພຸດທະເຈົ້າຫຍັງກໍເຂົາເອີ້ນນະ ອັນນີ້ກໍບໍ່ຈື່ຄັກເນາະ. ເພິ່ນກໍມາແລ້ວກໍໄດ້ກິນເຂົ້າຢູ່ຕົ້ນຮັ່ງເນາະທ່ານຜູ້ຊົມເນາະ. ກໍເລີຍໃສ່ວ່າພະທາດອິງຮັ່ງເນາະ ກໍເລີຍໄດ້ສ້າງຂຶ້ນມາທ່ານຜູ້ຊົມ. ສ້າງໃນສະໄໝອານາຈັກພະຍາສີໂຄດຕະບອງຮຸ່ງເຮືອງທ່ານຜູ້ຊົມ ພະທາດອິງຮັ່ງ. ກໍໄດ້ເອົາ ທາງໃນກໍຈະມີອັດຖິຂອງພະພຸດທະເຈົ້ານຳທ່ານຜູ້ຊົມ ຂໍມາເນາະ ຂໍມາຈາກປະເທດອິນເດຍທ່ານຜູ້ຊົມ. ຂ້າງໃນ ອັນນີ້ຈະເຂົ້າບໍ່ໄດ້ເລີຍທ່ານຜູ້ຊົມເນາະ ກໍພະທາດນີ້ຈະບໍ່ມີທາງເຂົ້າທ່ານຜູ້ຊົມເນາະ. ນີ້ເນາະ. ໂອ້ ສິລະປະບໍ່ທຳມະດາທ່ານຜູ້ຊົມ ກະແປກຫູແປກຕາທ່ານຜູ້ຊົມ. ມັນກໍຈະຕ່າງແດ່ກັບພະທາດພະນົມ ແລ້ວກໍພະທາດເມືອງເກົ່າເນາະທ່ານຜູ້ຊົມເນາະ. ອັນນີ້ມັນຈະສະໄຕອອກແບບເປັນສາສະໜາພາມນະທ່ານຜູ້ຊົມເນາະ ທາດນີ້ ແບບພາມອິນດູນະ ເຂົາເຈົ້າເປັນຜູ້ມາສ້າງ ເຂົາເຈົ້າມາປ່ຽນແປງໃໝ່ທ່ານຜູ້ຊົມ ເຮັດທັບອັນທາດເກົ່າທ່ານຜູ້ຊົມ ກໍເລີຍອອກມາເປັນຮູບນີ້. ແລ້ວກະທາດນີ້ກະເປັນເອກະລັກເນາະທ່ານຜູ້ຊົມເນາະ ກະເພິ່ນຈະບໍ່ໄດ້ທາສີເນາະ ແບບປະແບບຕາມທຳມະຊາດເລີຍທ່ານຜູ້ຊົມ. ອໍ ສີມືແບບຊາວເພິ່ນເຮັດແຕ່ກີ້ເດີທ່ານຜູ້ຊົມເນາະ ສີມືກະໂຄດຈະເກັ່ງທ່ານຜູ້ຊົມ. ກະບໍ່ຮູ້ວ່າເພິ່ນເຮັດແນວໃດເນາະ ເອົາຫີນຂຶ້ນໄປເປັນກ້ອນນີ້ບໍ່ ແກະສະຫຼັກນະທ່ານຜູ້ຊົມ. ນີ້ ອັນນີ້ກໍຈະມີໂຕອັນນີ້ທ່ານຜູ້ຊົມ ສະໄຕໂຕສິງບໍ່ທ່ານຜູ້ຊົມ. ອັນນີ້ເພິ່ນກໍມານົບກາບໄຫວ້ທ່ານຜູ້ຊົມ. ອັນນີ້ຕັກຕາແຂກກະເກັບບັນຍາກາດເນາະ ມາຕ້ອນມາຊົມທ່ານຜູ້ຊົມນີ້ເນາະ. ກໍຝາກກົດຕິດຕາມແດ່ເດີທ່ານຜູ້ຊົມເດີ ເປັນກຳລັງໃຈສ້າງຄລິບຕໍ່ໆໄປເນາະ. ຕັກຕາແຂກໄດ້ມີໂອກາດມາໃສ່ບາດກະຖ່າຍມາໃຫ້ທ່ານຜູ້ຊົມຜູ້ແນມເບິ່ງ ບໍ່ວ່າຈະເປັນຊາວໄທ ຫຼື ຊາວລາວເນາະ. ໃຜບໍ່ເຄີຍເຫັນກະເບິ່ງໄດ້ທ່ານຜູ້ຊົມ ເຮົາບໍ່ຈຳເປັນຕ້ອງມາກໍໄດ້ ແຕ່ວ່າຖ້າມັນຄັກກະເຮົາກໍຕ້ອງໄດ້ມາທ່ານຜູ້ຊົມ. ນີ້ເນາະ ອັນນີ້ກະຖ້າໄທສະຫວັນໄດ້ເຫັນກະບອກກັນເດີ ອັນນີ້ໝາກຫຍັງ. ຕົ້ນມັນກະຢູ່ແຖວຮອບທາດແຫຼະທ່ານຜູ້ຊົມ ສະໄຕແບບໃບຕານນະທ່ານຜູ້ຊົມເນາະ ແຕ່ວ່າໝາກມັນພັດເປັນແນວນີ້ ເຮົາກໍບໍ່ເຂົ້າໃຈຄືກັນທ່ານຜູ້ຊົມ ວ່າເພິ່ນເອີ້ນໝາກຫຍັງເນາະ. ນີ້ບັນຍາກາດອ້ອມວັດທ່ານຜູ້ຊົມ ກະສວຍສົດງົດງາມທ່ານຜູ້ຊົມນີ້ເນາະ. ຄົນກະສາມາດເລາະຖ່າຍຮູບເຊລຟີທ່ານຜູ້ຊົມ. ນີ້ເພິ່ນກະມີຈຸດໃຫ້ຖິ້ມຂີ້ເຫຍື້ອທ່ານຜູ້ຊົມ ເຮົາກະຈະບໍ່ຖິ້ມຂີ້ເຫຍື້ອຊະຊາຍທ່ານຜູ້ຊົມ. ອັນນີ້ເຮົາຈະຖ່າຍໃຫ້ເບິ່ງມຸມນີ້ ຕອນນີ້ແດດເລີ່ມຈະອອກທ່ານຜູ້ຊົມ. ກະທາດນີ້ກະຮູ້ສຶກວ່າງາມ ສິລະປະທ່ານຜູ້ຊົມ. ນີ້ກໍຈະມີ ອັນນີ້ກໍຈະເອີ້ນໂບດບໍ່ທ່ານຜູ້ຊົມ. ໂບດນີ້ກໍ ພະກະຕູກໍຈະເປັນຫີນເດ້ທ່ານຜູ້ຊົມເອີຍ ແກະສະຫຼັກດ້ວຍຫີນເລີຍ. ນີ້ ອັນນີ້ໜ້າຈະເປັນຕົ້ນຮັງບໍ່ທ່ານຜູ້ຊົມ ເພາະວ່າເຮົາ ໝາກມັນຫຼົ່ນແລ້ວມັນເປັນແບບສະໄຕໝາກຄໍນະທ່ານຜູ້ຊົມ. ງາມເດ້ທ່ານຜູ້ຊົມເອີຍ. ໂອ້ ບັນຍາກາດ ເຮົາກໍມາຄັ້ງແລກທ່ານຜູ້ຊົມ ແຂວງສະຫວັນ ເຮົາມາທາດອີງຫ້າງຫັ້ນນະ ມາຄັ້ງແລກ ກະບັນຍາກາດຄັກທ່ານຜູ້ຊົມ. ກໍຢ່າລືມເບິ່ງ EP 2 ທ່ານຜູ້ຊົມ ເຮົາຈະພາໄປເບິ່ງກອງເຂົ້າໃຫຍ່ທ່ານຜູ້ຊົມ ຂ້າງນອກ ເຮົາຈະເຮັດເປັນ EP 2 ຊະ EP 2 ເຮົາຈະໃຫ້ເບິ່ງກອງເຂົ້າໃຫຍ່ທ່ານຜູ້ຊົມ. ກອງເຂົ້າເພິ່ນເຮັດເຂົ້າ ເອົາເຂົ້າອັນແທ້ໄດ້ທ່ານຜູ້ຊົມເອີຍ ໂຄດຈະໃຫຍ່ທ່ານຜູ້ຊົມ ກອງເຂົ້າ. ດຽວຖ້າເຮົາກົດຕິດຕາມເບິ່ງເດີທ່ານຜູ້ຊົມເດີ. ອັນນີ້ຈະເຮັດເປັນ EP 1 ທ່ານຜູ້ຊົມ EP 2 ເຮົາຈະເຮັດເປັນກອງເຂົ້າໃຫຍ່ໃຫ້ເບິ່ງເດີທ່ານຜູ້ຊົມເນາະ. ນີ້ທ່ານຜູ້ຊົມ ອັນນີ້ຫຍ້າເພິ່ນປູກໄວ້ ເຮົາກໍສາມາດນັ່ງເນາະ ນອນກໍໄດ້ທ່ານຜູ້ຊົມ ກໍບໍ່ວ່າກັນເນາະ ແລ້ວແຕ່ຕາມອັດທະຍາໄສ. ແຕ່ແບບຂີ້ເຫຍື້ອຫຍັງ ເຮົາກໍ ກ່ອນຊິກັບ ເຮົາກໍຄວນເກັບເມືອເນາະທ່ານຜູ້ຊົມເນາະ. ອັນນີ້ກໍຜູ້ຄົນຈະລໍໃສ່ບາດເນາະທ່ານຜູ້ຊົມ ໜ້າຈະປະມານ 10 ໂມງຈະແລ້ວ ເພາະວ່າບາງຄົນກໍມາຈາກຕ່າງເມືອງຕ່າງແຂວງທ່ານຜູ້ຊົມ ມັນກໍເລີຍຕ້ອງໃຊ້ເວລາດົນນະທ່ານຜູ້ຊົມເນາະ. ຄຳຊິງສະຫວັດ ມາເພິ່ນກໍຍັງໄຕ້ໄຟຢູ່ເລີຍທ່ານຜູ້ຊົມ. ເພິ່ນເປັນບ້ານວັດກາງ ບັນຍາກາດກໍໜາວໆໜ້ອຍໜຶ່ງທ່ານຜູ້ຊົມ. 100,000 ກີບ. ວິວໂຄດຈະສວຍທ່ານຜູ້ຊົມ ກໍຢາກໃຫ້ມາເບິ່ງກັບຫູກັບຕາເດີ ຢູ່ທີ່ສະຫວັນນະເຂດເນາະ ພະທາດອີງຮັ່ງທ່ານຜູ້ຊົມ. ນີ້ບັນຍາກາດຮອບໆ ແບບພໍດີຄຶ້ມໆເນາະ ບໍ່ຮ້ອນບໍ່ແດດທ່ານຜູ້ຊົມ. ຕໍ່ມາອີກກໍຈະມີຄອບຄົວ ທ່ານທ້າວສູງໆ ເຮົາກໍຖອຍອອກມາໄກໆທ່ານຜູ້ຊົມ. ອຸບົນໂມທະນາ 100 ບາດ. ຕໍ່ມານີ້ກໍມີ ສຸດທ້າຍນີ້ກໍຂໍຈົບຄລິບໄວ້ເທົ່ານີ້ ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊແດ່ເດີ.